ນ້ອມຂໍໂທດຫຼາຍໆເດີ ທີ່ເອົາເງິນບໍລິຈາກນີ້ໄປໃຊ້ຈ່າຍໃນການເດີນທາງໃຫ້ທີມງານນ້ອມ, ແຕ່ຕອນນີ້ນ້ອມກະຊົດໃຊ້ຄືນໃຫ້ແລ້ວ. ສ່ວນຄົນອື່ນທີ່ໄປດ່ານ້ອມວ່ານ້ອມອົມເງິນ ຫຼືວ່າເພຈຕ່າງໆທີ່ສ້າງເລື່ອງຂຶ້ນມາ ໂດຍທີ່ບໍ່ມີມູນຄວາມຈິງ, ນ້ອມບໍ່ເວົ້າຫຍັງ. ສ່ວນຄົນໃດທີ່ຢາກຟ້ອງນ້ອມ, ນ້ອມກໍບໍ່ເວົ້າຫຍັງ, ນ້ອມຍິນດີຊິຄືນເງິນໃຫ້ທຸກຢ່າງ ແລະ ໃຫ້ໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່ານ້ອມໄດ້ຄືນເງິນທັງໝົດແລ້ວ ໂດຍທີ່ນ້ອມບໍ່ເອົາຈັກກີບ, ບໍ່ໄດ້ເອົາໄປໃຊ້ໃນສ່ວນຕົວ. ນ້ອມຂໍໂທດຫຼາຍໆເດີ, ຂໍໂທດຫຼາຍໆ. ແລະ ເຫດການນີ້ ນ້ອມຊິຂໍເປັນບົດຮຽນອັນລ້ຳຄ່າອັນຍິ່ງໃຫຍ່. ຕໍ່ໄປນ້ອມຊິມີສະຕິຫຼາຍຂຶ້ນ, ຕໍ່ໄປນ້ອມຊິລະອຽດຫຼາຍຂຶ້ນ, ນ້ອມຊິບໍ່ເຮັດແບບນີ້ອີກ.